ຊື້ລົດອັນນີ້ໄດ້ສາມຄັນ ດຽວຖ້າວ່າໄປຊື້ລົດຮອນດ້າປາຂາວຂອງໄທນະ. ໄປສົ່ງເມຍໄປໄຮ່. ເຈົ້າບໍ່ເຮັດບໍ່ໄຮ່ນະ? ໄປນຳເຂົາຮອດພຸ້ນແລ້ວ ຮອດໄຮ່ພຸ້ນແຫຼະ. ຍັງໄກບໍ່? ແລ້ວແລ້ວໂຕນີ້ນະ. ເອີ. ໂອ້ ຂ້ອຍເບິ່ງໄດ້ບໍ່? ເບິ່ງ. ໄດ້ເນາະ. ເອີ ຖາມກ່ອນໄດ້ທຸກຄົນ ເຂົາບໍ່ຖາມນີ້ລະວັງໄດ້. ໄດ້ຫຍັງ? ລະວົກ. ລະວຶງ. ເອີ ມາຢູ່ດອກ. ເອີ ງາ ຜົວບໍ່ໄປນຳບໍ່? ທັກທາຍສະບາຍດີຍາມເຊົ້າທຸກຄົນ. ມື້ນີ້ກະວິດີໂອນີ້ເຮົາຍັງຢູ່ທີ່ບ້ານຕາໂຕ້ຍຄືເກົ່ານະທຸກຄົນ. ເປັນກຸ່ມບ້ານອາຕານ ເປັນບ້ານຊົນນະບົດທີ່ວ່າແປກ ບ້ານຢູ່ໃກ້ກັນ ແຕ່ວ່າເປັນສອງບ້ານນະທຸກຄົນ. ບັນຍາກາດຍາມເຊົ້າໆ ກໍແສງແດດກຳລັງຂຶ້ນ ເປັນບ້ານທີ່ວ່າແປກຕາມທີ່ຂ້ອຍເຄີຍເຫັນມາທຸກຄົນ. ເຄີຍເຫັນແຕ່ວ່າໃນເມືອງ ບ້ານຢູ່ໃກ້ກັນ ແລະເປັນສອງບ້ານນີ້ ຢູ່ບ້ານເບື້ອງນີ້ ບ້ານອາຕານນີ້ທຸກຄົນ. ນີ້ ຢູ່ພາກທາງເບື້ອງນີ້ເປັນບ້ານປາໂຕ້ຍນະ ຢູ່ເຂດຊົນນະບົດ. ບ້ານຕິດກັນນີ້ກໍເປັນສອງບ້ານຄືກັນ. ຕາມທີ່ເຄີຍເຫັນຜ່ານມາແລ້ວແມ່ນຕົວເມືອງ ທີ່ວ່າບ້ານເປັນບ້ານໃຫຍ່ຕິດໆກັນ. ແຕ່ເຊົ້າຈະໄປໃສເຈົ້າພັດ? ພາທຸກຄົນເລາະບ້ານແຕ່ເຊົ້າ ບໍ່ຮູ້ວ່າຊິເຫັນຊາວບ້ານຫຼືບໍ່ທຸກຄົນ. ເຮົາວ່າເຮົາເຊົ້າ ແຕ່ວ່າເຂົາກໍເຊົ້າກວ່າເຮົາອີກ ຊາວບ້ານກໍໄປໄຮ່ໄປສວນ ຊິເລາະທາງມື້ນີ້. ຈັກໜ້ອຍຂ້ອຍກໍໄປໄຮ່ຄືກັນ ໄປປູກມັນນະທຸກຄົນ. ແຕ່ວ່າພາທຸກຄົນມາເບິ່ງບັນຍາກາດຍາມເຊົ້າ. ຊາວບ້ານໄປໝົດແລ້ວ. ຄອກງົວໂຕນີ້ສັງກະສີປືດ. ໂອ້ ປູນໄປເລີຍ ຊາວບ້ານກຳລັງໄປຍາບໆ. ທັນຊ້ຳບໍ່? ເອົາ ໜ້າຈະບໍ່ທັນຄັບທຸກຄົນ. ເປົ້າໝາຍເຂົາຊິເຮັດໄປຮອດເມືອງຕາໂອ້ຍ ທາງເສັ້ນນີ້ພຸ້ນແຫຼະ ໄປເມືອງຕາໂອ້ຍ ແຂວງສາລະວັນ. ແຕ່ວ່າປີນີ້ໄປຢຸດຢູ່ບ້ານຕາລຸງຫັ້ນກ່ອນ. ຕົກມາໜ້າຝົນນີ້ເຂົາກໍຈະບໍ່ໄດ້ເຮັດ ຢຸດ. ຕົກແລ້ງມາປີໜ້າສືບຕໍ່ ເຮັດໃຫ້ມັນແລ້ວ. ເຮັດຫຍັງ? ເອົາຫຍັງ? ໂຈ້ຍເຮັດ ເອົາຫຍັງຊະ? ເອົາຜັກ. ໂອ້ ຜັກບົ້ງງາມອີ່ຫຼີທຸກຄົນນະ ຜັກບົ້ງນະ. ໂອ້ ຜັກບົວສະອອນເດ້. ແມ່ນຫຍັງອັນນັ້ນ ໄດ້ຫຍັງໄດ້ຢູ່ໃນຄຸນະ? ເອີ ຫົວຂີງ ຢາກປູກບໍ່ນັ້ນນະ? ເອີ ປູກຂີງເດ້ ມັນອອກແລ້ວເດ້. ອັນນີ້ນະ ຜັກຫຍັງອັນນີ້ນະ? ໜ້ອຍ ລະດາ ລະດາ. ຜັກຂົມ ຜັກຂົມໃຫຍ່ນະແມ່ນບໍ່? ເອີ ລະດາກັນໃຈເກີຍບໍ່? ເອີ ໂຄງການເອົາມາໃຫ້ນະ. ໂອ້ ໄດ້ນາຍຜັກຈາກໂຄງການເດ້ທຸກຄົນ. ຄືບໍ່ເອົາສຽມ ເອົາມືຈົກເອົາໂລດ. ໃສ່ຝຸ່ນຄອກບໍ່? ໃສ່ຂີ້ງົວບໍ່? ເພາະມັນຈະງາມຜັກນະເນາະ. ອໍ ບໍ່ໄດ້ໄປໄຮ່ບໍ່ມື້ນີ້? ບືດ. ແລ້ວແລ້ວຊັກເຂົ້າໄຮ່ນະ? ຢູ່. ມື້ໃດຈະຊັກ? ຫັ້ນ ພຸ້ນ ໄປແລ້ວທາງນັ້ນ ໄປເບິ່ງກ່ອນ ເຂົາໄປໄຮ່ແລ້ວເດີ ຂອບໃຈເດີ. ເປີດເພງຟັງແຕ່ເຊົ້າ. ໂອ້ ໄດ້ຫຍັງນັ້ນນະ? ໄປໃສ? ໄປຜັດເຂົ້າ. ຜັດເຂົ້າຢູ່ໃສ? ຢູ່ລາວ. ໂອ້ ຢ່າເອົາເຂົ້າໄປປູກນະ ຢ່າເອົາເຂົ້າໄປຊັກຢູ່ໄຮ່ນະ. ບໍ່? ຢ່າເອົາເຂົ້າໄປຊັກຢູ່ໄຮ່ນະ. ໂອ້ ຜັດເຂົ້າປູກ. ໂອ້ ຜັດເຂົ້າປູກທຸກຄົນ. ໂອ້ ທັງກະດົງສະຫຼອງ ກະດົງຕົວເຂົ້າຫ້ອງ ແລ້ວກໍກະດົງຜັດ ກະພ້າອອງໄປເຕັມແຮງ. ຈັກໜ້ອຍບາດມື້ນີ້ອອງເມືອເຮືອນພຸ້ນບໍ່? ຄືບໍ່ໃຊ້ລົດ? ໃຊ້ລົດໄວ. ລົດບໍ່ມີບໍ່? ເອີ ບໍ່ມີ. ໂອ້ ໄດ້ອອງເລີຍເນາະ. ເອົ້າ ສຽງຕູ້ກໍດັງຕຶມໆຢູ່ທາງນັ້ນກະ ເຂົ້າແຫຼະ ເຂົ້າຢູ່ໃນຄລິບມາແລ້ວ ບໍ່ຈັກ ບໍ່ຮູ້ວ່າຊິຕິດລິຂະສິດບໍ່. ໂອ້ ຄັກເນາະ. ໂອ້ ລູກຫຼືຫຼານອັນນີ້ນະ? ລູກຫຼືຫຼານ? ເຈົ້າ. ຫຼານ. ເຈົ້າລະຫຼານ. ຢູ່ໃສລາວເຈົ້ານະ? ໃສລາວນະ? ລາວເຂົາໃນບ່ອນໄປພັດຢູ່ພຸ້ນບໍ່? ຢູ່ປ່າພຸ້ນ. ແຖວນີ້ຄືກັນໝົດນະທຸກຄົນ ປະເພນີ້ ເຂົາກໍເຮັດລາວໄວ້ຢູ່ໃນປ່າເບິດ. ມີຫຍັງນັ້ນນະ? ນາຍຫຍັງ? ລະວົກ. ລະວຶງ. ງາ ງາ ນາຍງາ. ເຈົ້າກີ້ຍັງໂມງອະນຸດອະນຸດອະນຸດນະເນາະ. ອອງກຸຍຍັງໂມງອະນຸດອະນຸດອະນຸດລະຫວາ? ເຮັດຫຍັງນີ້ນະ? ຈະຊັກເຂົ້ານີ້ນະ? ໂອ້ ຈະກິນ. ຄິດວ່າຢາກພັດໄປຊັກຢູ່ໄຮ່ ບໍ່ແມ່ນບໍ່? ຍັງບໍ່ທັນໄດ້ຊັກ. ເຂົ້າມັນຄືຕົກໜາວເນາະ. ເຂົ້າປຽກ ຕອນເອົາຂຶ້ນເລົ້າໄດ້ນະທຸກຄົນນີ້ ເປັນໂມກຂາວໆນີ້ນະ ນີ້ ນີ້. ໂອ້ ປັງໝໍ້ ຊ່າງກົງວ່າບຸນເຈັນ ກະຈະດາມລະນົມ. ຍັງ ຂ້ອຍກໍຍັງບໍ່ແລ້ວໃດ໋. ໃຫ້ໄດ້ເຈົ້າຫຼາຍຄົນ ຫຼາຍຄົນແລ້ວໄວເຈົ້ານະ. ໂອ້ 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 ໝໍນີ້ ເຈົ້ານະຫຼາຍຄົນແລ້ວໄວ ເຮັດກະສະບາຍ. ໄປຊະມື້ແລ້ວ ບໍ່ໄດ້ໄປບໍ່ໄຮ່ມື້ນີ້ນະ? ບໍ່ໄດ້ ໄດ້ເປາະໄດ້. ໂອ້ ຈັກໜ້ອຍໄປ. ປູກມັນ ໄວ້ ໄວ້ເປາະອອງເດີ. ໂອ້ ເສຍຫຍ້າມັນ. ປູກແລ້ວແຫຼະເນາະ. ໂອ້ ຂ້ອຍຍັງບໍ່ທັນໄດ້ແລ້ວຢູ່. ຜັດເຂົ້າຈະສີເຂົ້າກ່ອນ ສີເອົາບໍ່? ຕຳ ສີ. ໄຄແດ່ ສະດວກສະບາຍແຫຼະ ເຂດຊົນນະບົດເຮົາກໍທຸກຄົນ ສີ ໜ້ອຍຄົນແຫຼະທີ່ວ່າໄດ້ຕຳ. ຜູ້ບາງຄົນກໍຈ້າງໝູ່ ແຕ່ວ່າຜູ້ບໍ່ມີເງິນຈ້າງແລ້ວກໍເລີຍຈຳເປັນໄດ້ຕຳແຫຼະ. ໂຕນີ້ນີ້ ລົດຫວຽດທຸກຄົນ ຢູ່ເຂດຊົນນະບົດນີ້ຖືວ່າ ຂ້ອຍປະມານເບິ່ງວ່າປະມານ 90 ເປີເຊັນ ແລະ ສາມເມືອງຊາຍແດນນີ້ ສ່ວນຫຼາຍກໍຈະໃຊ້ລົດຫວຽດນີ້ ປະມານ 80-90 ເປີເຊັນພຸ້ນແຫຼະ. ໄປທາງໃດກໍເຫັນແຕ່ລົດຫວຽດນີ້ ແຕ່ວ່າ 36 ນີ້ເປັນລະຫັດຂອງແຂວງ ຈັກຊິແມ່ນແຂວງໃດ ແຂວງ 36 ນີ້ 59065 ເອົາ ເລກ 065 ເລກສາມໂຕ ເລກທ້າຍສາມໂຕ ເລກລາວຢູ່ໃນມື້ອື່ນໄດ໋. ແຕ່ວ່າຄັກນະ ຂີ່ນີ້ມັນເບົາ ມັນເບົາ ມັນສັດທຸກຄົນ ສັດແຮງຂະໜາດລົດນີ້ນະ. ຂີ່ນີ້ຄັກ ປະຢັດນ້ຳມັນດີ. ຂ້ອຍກໍໃຊ້ ຂ້ອຍກໍຊື້ໃຊ້ຄືກັນຄັນໜຶ່ງ. ຖ້າວ່າຈະຊື້ລົດລາວນະ ບໍ່ລອດໄດ້ຢູ່ເຂດນີ້ໄດ໋. ຊື້ລົດອັນນີ້ໄດ້ຮອດ ຈັກວ່າຮອດສາມຄັນ ຊື້ລົດອັນນີ້ໄດ້ສາມຄັນ. ແຕ່ຖ້າວ່າໄປຊື້ລົດຮອນດ້າປາຂາວຂອງໄທນະ ໄດ້ຄັນດຽວ. ຄວາມແຕກຕ່າງຂອງມັນນະທຸກຄົນ ຖ້າວ່າຊິນຳໃຊ້ເຊັ່ນກັນກະສາມຄັນກັບຄັນໜຶ່ງນີ້ກະ ຂ້ອຍຄິດວ່າສາມຄັນນີ້ໜ້າຈະໃຊ້ຍືນຍາວກວ່າ. ຖ້າວ່າຄັນໜຶ່ງແລ້ວເພຄັນໜຶ່ງ ຕໍ່ຄັນໜຶ່ງ ເພຄັນໜຶ່ງ ຕໍ່ຄັນໜຶ່ງ ເຮົາໃຊ້ແບບນັ້ນນະ ໂດຍຈຳນວນເງິນທີ່ວ່າສ່ຳກັນ. ໂອ້ ຂະໜາດເນາະ. ໃຊ້ຄືໃຊ້ກະຕ່າຫຼາຍອັນແທ້ນີ້ນະ ກະຕ່ານີ້ນະ ຄືບໍ່ໃຊ້ຫັ້ນ? ຜັດແລ້ວລະໃຊ້ນີ້ບໍ່ ແນວໃດໂຕນີ້ນະ? ບໍ່ ແລ້ວແລ້ວໂຕນີ້ນະ? ເຂົ້ານີ້ເນົ່າໄດ໋. ອີນາງກໍມາ ອີມາຊ້ອນມາໃຫ້. ຕອນຝົນຕົກ ຂູດເຂົ້າຕອນຝົນຕົກມັນກະເປັນແບບນີ້ແຫຼະທຸກຄົນ. ເຂົ້າມັນຕົກໂມກໃນເວລາເຮົາໄປສີ ເຮົາໜຶ້ງໄປຄາວດຽວບູດໄດ໋. ເຮົາໜຶ້ງຕອນເຊົ້າ ເພາະວ່າຕົກຕອນແລງມານີ້ ຮອດແລງໆນີ້ພໍໄດ້ບູດແລ້ວເຂົ້ານີ້. ຂອບໃຈເດີ. ໄປເລາະເບິ່ງແມ່ເຖົ້ານັ້ນ ເພິ່ນໄປຜັດເຂົ້າປູກນະກ່ອນທຸກຄົນ. ພຸ້ນແຫຼະ ລາວເພິ່ນກໍຢູ່ພຸ້ນແຫຼະ. ຮອດຍາມນີ້ກໍຈະຮົກໜ້ອຍໜຶ່ງ ເພຕະລຸ່ມຕະລ່າງລາວເຂົານີ້. ເພໄດ໋ ເວລາເຂົາຮັກສາອະນາໄມນີ້ ຈັກໜ້ອຍເຂົາກໍເສຍຫຍ້າຄັກແນ່ເດີທຸກຄົນ ແບບເຮົາເສຍຫຍ້າຫຼານແຕ່ກີ້. ຮອດຍາມໃກ້ຊິຮູດເຂົ້າ ຊິເອົາເຂົ້າຂຶ້ນເລົ້າແລ້ວເນາະ ເຂົາເອົາກະຖາງມາແລ້ວດຽວນີ້ ຖາງໃຫ້ມັນເປັນ ແລ້ວກະຫຍ້າກະເສຍອອກໝົດແຖວຕະລ່າງນະ. ຫຍ້າແຖວຕະລ່າງເລົ້າໃນແຖວນີ້ເສຍອອກໝົດທຸກຄົນ. ປ່ານີ້ເຂົາເຈົ້າກະຖາງ ກວາດເອົານະ ຂີ້ຝຸ່ນກໍບໍ່ໃຫ້ຫຍັງໃນຕະລຸ່ມຕະລ່າງນະ. ກະຮັກສາອະນາໄມດີຂະໜາດ. ໃກ້ຈະເອົາເຂົ້າຂຶ້ນເລົ້າແລ້ວ ກໍເພາະວ່າເຂົາເວົ້າວ່າເຂົ້າໃໝ່ຂຶ້ນມາໃຫ້ມັນຢູ່ບ່ອນສະອາດ ບໍ່ໃຫ້ມັນເປິມັນເປື້ອນ ມັນຈະບໍ່ຜິດປະເພນີນະ. ອັນນັ້ນກໍເປັນປະເພນີຄວາມເຊື່ອຄືເວົ້າແຫຼະ. ແຕ່ວ່າຂ້ອຍຖາມເຂົານີ້ທຸກຄົນ ຂ້ອຍມາຢູ່ໃນນີ້ເນາະ ຖ້າວ່າຂ້ອຍເຮັດໄຮ່ ຂ້ອຍເວົ້າ ຂ້ອຍຢາກເອົາເຂົ້ານີ້ໄວ້ຢູ່ໃນເຮືອນໄດ້ບໍ່ ຫຼືວ່າຈະເຮັດເລົ້າຢູ່ໃນບ້ານໄດ້ບໍ່? ໄດ້ ເຂົາເວົ້າຄວາມຕາມເຂົາ ແຕ່ວ່າປະເພນີຂອງເຂົານະ ມັນບໍ່ແມ່ນປະເພນີຂອງອັນນັ້ນ ແຕ່ລະຄອບຄົວ ຖ້າຄອບຄົວເຮົາບໍ່ມີຄວາມເຊື່ອແບບນັ້ນ ເຮົາກໍເຮັດໄດ້ນະທຸກຄົນ. ເຮົາສາມາດເຮັດເລົ້າຢູ່ເຮືອນໄດ້ ຢູ່ບ້ານໄດ້ ແຕ່ວ່າອັນນີ້ຄວາມເຊື່ອຂອງເຂົາເປັນອັນດຽວກັນໝົດ ເຂົາເຈົ້າກໍພ້ອມພາກັນເຮັດຢູ່ນອກບ້ານແບບນີ້ແຫຼະ. ໂອ້ ຫຼັງນັ້ນກໍຄັກຂະໜາດເນາະ ເອົາເຫຼັກໂບມໃຫຍ່ມາເຮັດນະທຸກຄົນນະ. ໃສ ຕັກເຂົ້າເລີຍ ຍັງຫຼາຍບໍ່ເຂົ້ານະ? ໄດ້ຫຼາຍ ໄດ້ບໍ່? ຂ້ອຍເບິ່ງໄດ້ບໍ່? ເບິ່ງ ໄດ້ເນາະ. ຖາມກ່ອນໄດ໋ທຸກຄົນ ຄັນບໍ່ຖາມນີ້ລະວັງໄດ໋ ໝູຮ້ອງອີກໂລດໄດ໋. ໝົດແລ້ວ ນີ້ເຂົ້າ ໂອ້ ຍັງຫຼາຍຢູ່ຜູ້ ອໍ ຜູ້ ກິນໝົດປີກໍບໍ່ໝົດ ບໍ່ໝົດປີນີ້ນະ. ຕະເວິນແຍະດອກຈາກໍໂມໃນຕະເວິນແຍະ ກໍໄປເອົາຈາເຊາະລາວເອີຍ. ຮະ? ຈາເຊາະລາວ. ເອີຍ ນະ ຍັງນີ້ນະ ນີ້ກໍນີ້ ນີ້ຄືເປົ່ານີ້ ມັນກໍມາ. ເຂົາປູກ ຊ່າງປູກຫຼາຍແທ້. ເຂົາປູກນະ ໄຮ່ກວ້າງອີ່ຫຼີເນາະ ໄຮ່ນະ ມີແຕ່ເຂົາປູກທັງໝົດ. ເຂົາໃຊ້ເປົານີ້ພັນເຂົາປູກນີ້ແນວລະໜ້ອຍ ແນວລະໜ້ອຍ ແນວລະໜ້ອຍ ແນວລະໜ້ອຍເດ້ທຸກຄົນ ພັນເຂົ້າແບບໃຜແບບລາວໄດ໋. ແລ້ວຈະເຮັດຫຍັງ ຈະຜັດເຂົ້າໂຕນີ້ນະ ຜັດເຂົ້າປູກນີ້. ເຈັດ ເຈັດ ຈະຜັດເຂົ້າປູກໄປປູກ. ເຮັດຫຍັງ? ບໍ່ຫຼາຍ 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 ເຂົ້າໄປເບິ່ງດູລາວຈະເຕັມທຸກຄົນ. ເຂົາມັກເວົ້າບໍ່ຫຼາຍ ເຂົາເວົ້າ. ເອົາເຂົ້າຄືກັນເຈົ້າກະ ເອົາເຂົ້າໄປປູກໄປເຈັດນະ. ບໍ່ ເອົາມາສີ. ເອີ ເຊັງເອີຍ ຕະແກງເອີຍ ນະ ເຊັງເອີຍ ຕະແກງເອີຍນາຍ. ໂອ້ ທາງນັ້ນໄປເລີຍ ຜູ້ໄປໄຮ່ເລີຍ ໄປນຳ. ໄປເບິ່ງກ່ອນ ຫຼາຍຄົນເດ້. ສັກເຂົ້າບໍ່? ໄປສັກເຂົ້າໄຮ່. ໂອ້ ຫຼາຍຄົນແທ້ ສັກເຂົ້າແລະ ສຽມໃຜສຽມລາວ. ຢູ່ໃສໄຮ່ນະ? ຈະໄປເບິ່ງນີ້ ໄກບໍ່? ໄກ. ຢູ່ນີ້ບໍ່? ຢູ່ພຸ້ນ? ໂອ້ ຢູ່ພຸ້ນ ໄປບໍ່ຮອດດອກເຮົານີ້. ມ່ວນຫຼາຍຄົນເຮັດວຽກກະ. ມ່ວນ. ຮະ? ຕາຢາຈຸກີເອີຍ. ອໍ ອຸ້ມລູກໄປເລີຍ. ໄປເບິ່ງກ່ອນ. ຊ່ຳນີ້ກໍສັກເຂົ້າໝົດບໍ່? ຊ່ຳນີ້ກະ ເບິ່ງຄົນນ້ອຍຊ່ຳນີ້ນີ້ ຢູ່ຊົນນະບົດນີ້ເຮັດວຽກໄດ້ແລ້ວນະ ຊ່ວຍພໍ່ຊ່ວຍແມ່ແລ້ວນະນີ້ ຕາມຄວາມສາມາດຂອງເຂົາ. ລູກປະໄວ້ຢູ່ເຮືອນບໍ່ໄດ້ບໍ່ລູກນີ້? ລູກຫຼືຫຼານນີ້ນະ? ລູກບໍ່? ໃຫ້ຜູ້ໜຶ່ງຢູ່ເຮືອນຫັ້ນ ໃຫ້ຜົວຢູ່. ຫາຜູ້ນີ້ກໍແຮງນ້ອຍນະທຸກຄົນນະ ລູກນະ ຍຸງຂົບລູກໄດ້. ໄດ້ຫຍັງນະ? ຫອຍຫຍັງນັ້ນນະ? ເບິ່ງແດ່. ອໍ ເບິ່ງ ຂຽດກະປາດ ປາ ເປັນຄຸ ເຄິ່ງຄຸ. ເອົາຢູ່ໃສ? ຄຸພຸ້ນ. ໂອ້ ການມື້ຄືນນີ້ແຫຼະເນາະ. ໂອ້ ໄດ້ຫຼາຍແທ້. ອຸ້ມມາອີກເນາະ ອັນນີ້ກໍອຸ້ມເອົາ ໃຫ້ມັນຍ່າງໄປບໍ່ໄດ້ບໍ່? ໂອ້ ຜູ້ສາວໄປນຳ ສາວໄປສັກເຂົ້າໃຫ້ທຸກຄົນ. ຂ້ອຍກໍຊິໄປນຳແຕ່ເຈົ້າແຫຼະ. ປົງລົງນຳແມ່ເຖົ້າມານະ ປົງລົງ ເອົາຈູ ອັນນີ້ປ້າ ມັນໄປບໍ່ໄດ້. ໂອ້ ມັນບໍ່ໄປ ໝາກໍບໍ່ຈັກໄປເນາະ ໃຫ້ມັນຢູ່ເຮືອນພຸ້ນ. ມັນບໍ່ໄປແລ້ວ ມັນຢູ່ເຮືອນພຸ້ນ. ໄປນຳເຈົ້ານີ້ແຫຼະ. ຖືຫຍັງຜູ້ນ້ອຍນະພັດ? ຖືຫຍັງຫຳນັ້ນນະ? ປັດ. ມີຫຍັງປັດນະ? ເບິ່ງແດ່ຫັ້ນນະ ເບິ່ງແດ່ຫັ້ນນະ ແມ່ນຫຍັງອັນນັ້ນນະ? ເຂົ້າ. ເຂົ້າໄປໃຫ້ຜູ້ນ້ອຍນີ້ນະ ບໍ່? ໃຫ້ຜູ້ນ້ອຍກິນ. ຫຼາຍຄົນມ່ວນທຸກຄົນ ໄປນຳເຂົາຮອດພຸ້ນແລ້ວ ຮອດໄຮ່ພຸ້ນແຫຼະ. ຍັງໄກບໍ່? ຍັງເຢື້ອງບໍ່? ໂອ້ ເທິງພູພຸ້ນນະ. ຂ້ອຍໄປບໍ່ຮອດດອກ ຂ້ອຍພໍແລ້ວ ຂ້ອຍວ່າຈະໄປນຳເຂົາ ຄິດວ່າຢູ່ແຖວແຄມບ້ານນີ້ທຸກຄົນ. ພຸ້ນໄດ້ ໄຮ່ເຂົາຢູ່ເທິງພູພຸ້ນໃດ໋ ພຸ້ນບ່ອນເປັນໝອກພຸ້ນໃດ໋ ພຸ້ນ ຢູ່ພຸ້ນ ເຂົາຢູ່ເທິງພູພຸ້ນໃດ໋. ບ່ອນນັ້ນລະເດີ່ນຍົນນະເນາະ. ເດີ່ນຍົນແຕ່ກີ້ນະແມ່ນບໍ່? ແຕ່ສະໄໝສົງຄາມພຸ້ນມີເດີ່ນຍົນເດ້ຢູ່ຫັ້ນທຸກຄົນ. ບ່ອນເປັນຄ້າຍທະຫານເຂົາຈຸດໜຶ່ງຢູ່ຫັ້ນ. ໂອ້ ໄດ້ໝາກມ່ວງຫຼາຍແທ້ເນາະ. ອອກຫຍັງເຈົ້າພັດ? ບໍ່ ໄມ້ກຸ້ຍຫຍັງນີ້ນະ ເບິ່ງແດ່. ຈະເອົາໄປເຂົ້າອັນນັ້ນ ເຂົ້າປູກ ເອົາໄປຊັກ. ຄືບໍ່ອອກເຈົ້າພັດ? ມີແຕ່ຜູ້ຍິງອອກ ຜູ້ຊາຍນີ້ຍ່າງລາເນາະ. ບໍ່ໃຫ້ກິນເຂົ້າ ເພິ່ນ ຄັນຜົວແລ້ວບໍ່ເຮັດນຳແລ້ວບໍ່ໃຫ້ກິນເຂົ້າ ອັນນີ້ເຊື່ອງຕິບເຂົ້າໄວ້. ພໍແລ້ວແປະເນາະ ຄືຊ່ວຍເຍຍມາໄດ້ເນາະ. ພໍເດີ. ເອົາ ທຸກຄົນ ໄປນຳເຂົາບໍ່ຮອດແລ້ວ ເພາະວ່າມັນໄກພູ ເທິງພູພຸ້ນ ບ່ອນຄວັນໆພຸ້ນ. ກັບຄືນກ່ອນ ດຽວເຮົາຊິໄປເບິ່ງແມ່ເຖົ້ານັ້ນ ຜັດເຂົ້າຢູ່ໃນຫັ້ນນະ. ມາແຕ່ໃສເຈົ້ານະ? ຮະ? ມາແຕ່ໃສ? ມາແຕ່ໄຮ່ ມາສົ່ງເມຍໄປໄຮ່ເດ້. ເຈົ້າລະບໍ່ໄປ? ຂ້ອຍບໍ່ໄປ ຂ້ອຍຄາວຽກ. ໂອ້ ຄາວຽກ ຄິດວ່າບໍ່ໄປ. ລົດພອດຢາກເຮັດດິນນະ. ຊິດຸດດິນນີ້ແຫຼະ. ດຸດແລ້ວບ່ອນໜຶ່ງ ຍັງບ່ອນນີ້ ບ່ອນບ້ານ ໄກບ້ານ. ຫຼາຍເງິນນະເນາະ. ໂອ້ ວ້າວ ຈັກລ້ານຫັ້ນນະ? ຈັກລ້ານບໍ່ເຮັດບ່ອນໃໝ່ນີ້? ລວມເລີຍ 9 ລ້ານ. ໂອ້ ສອງບ່ອນ ທັງໂຕນັ້ນເລີຍ ໂຕເຮັດມື້ນັ້ນນະ. ເຈົ້າ ແມ່ນແຫຼະ. ສອງບ່ອນ. ກິນແລ້ວມື້ແລງເນາະ ຫາອັນກິນໄວ້ເດີ. ຈັບເປັດໄວ້ເດີ. ມີຫຍັງທາງນີ້ ແກ່ຫຍັງອັນນີ້ ແກ່ເຮືອ. ໂອ້ ແກ່ເຮືອຂຶ້ນພູແລ້ວບາດນີ້. ເອົາໄປໃສ່ເຮືອນະ ເອົາຂຶ້ນພູພຸ້ນ. ເອົາແລ້ວ ແກ່ເຮືອຂຶ້ນພູແລ້ວບາດນີ້. ຂຶ້ນມາແກ່ເຮືອ ແກ່ລົງນ້ຳ ມາແກ່ຂຶ້ນພູເຮືອນີ້. ຄິດວ່າຊິໂຈະແລ້ວ ບໍ່ປູກແລ້ວມັນ ມື້ນີ້ວ່າໄປເບິ່ງຊາວບ້ານເພິ່ນຊັກໄຮ່ກ່ອນ ເພາະວ່າໄຮ່ຢູ່ພູ ຢູ່ໄກກັນເນາະ. ຢ່າແຫຼະ ມື້ໜ້າເຮົາຈະໄປ ຖ້າເຮົາແລ້ວ ວ່າງວຽກເຮົາຊະກ່ອນ. ຄັນມື້ໃດວ່າງໆແລ້ວເຮົາຊິໄປຊັກເຂົ້າຊ່ອຍຜູ້ສາວບ້ານນາຕານ. ມີຫຼາຍຄົນນະທຸກຄົນ ມີສາມສີ່ຄົນພຸ້ນນະ ສາວງາມໆ. ມື້ໜ້າເຮົາຊິໄປຕາມຕິດ ຖ້າວ່າວ່າງວຽກກ່ອນ ເພາະວ່າວຽກສ່ວນໂຕກໍຍັງບໍ່ແລ້ວຢູ່ນະ. ຂ້ອຍກໍຍັງຊັກເຂົ້າໄຮ່ກໍຍັງ ປູກມັນກໍຍັງ ເສຍຫຍ້າມັນ ໂອ້ຍ ຍັງຫຼາຍທຸກຄົນ. ສອງສວນບໍ່ທັນໄດ້ປູກແລ້ວຈັກສວນເລີຍ ສວນມັນກໍ. ເບິ່ງຄວາມດຸຂອງຄົນຊົນເຜົ່ານີ້ທຸກຄົນ ອຸ້ມລູກໄປໄດ໋ ໄປໄຮ່ໄປສວນ ໂອ້ຍ ລູກນ້ອຍກໍບໍ່ໄດ້ປະ ໄປນຳເລີຍ. ຊັກເຂົ້າໄຮ່ ເສຍຫຍ້າ ຍັງບໍ່ທັນໄດ້ຊັກເຂົ້າ. ຜົວບໍ່ໄປນຳບໍ່? ໄປແລ້ວກັບມາອີກແລ້ວ ກັບຄືນແລ້ວ. ກັບຄືນແລ້ວໄປສົ່ງເມຍ. ໄປສົ່ງເມຍ? ໄປສົ່ງເມຍໄປໄຮ່. ເຈົ້າບໍ່ເຮັດບໍ່ໄຮ່ນະ? ເຮັດ ແຕ່ເຮົາພັກແຕ່ມື້ນີ້ລ້ຽງເດັກນີ້. ໂອ້